ໄປຮອດແຈ້ງອີ່ຫຼີເນາະ. ສະບາຍດີພີ່ນ້ອງ ໄປຮອດແຈ້ງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ບໍ່ທັນໄດ້ສວຍໜ້າພີ່ນ້ອງ ເຮົາກໍກິນເຂົ້າ ພໍດີວ່າມື້ຄືນໝໍລຳເລື່ອງສອດແຈ້ງມາ ແລ້ວກະຕັດຄລິບເຮັດວຽກເຮົາກໍແລ້ວ. ພໍດີມື້ນີ້ມີນັດກັບຫົວໜ້າລົດຈົກ ເພິ່ນວ່າຢາກໃຫ້ມາເບິ່ງໜອງເທິງວ່າ ຄືຖ້າເຮົາຢາກຈົກນີ້ ຊິໃຊ້ງົບປະມານເທົ່າໃດນະ ເບິ່ງໄວ້ແລ້ວບັດພ້ອມແລ້ວຈັ່ງຈົກຈັ່ງຊີ້ນະ. ເພິ່ນລະວ່າມາແລ້ວຢາກຈົກເລີຍ ເພິ່ນວ່າຖ້າແບບສາມາດຈ່າຍໄດ້ສ່ຳໃດ ແລ້ວກະເພິ່ນຂຸດໃຫ້ໄດ້ສ່ຳໃດ ກໍເລີຍລອງມາໃຫ້ເພິ່ນເບິ່ງ ເບິ່ງດູວ່າຊິໄດ້ຂຸດຕອນໃດບໍ່ຮູ້. ໜອງນີ້ລະແມ່ນໜອງຕອນເຂົາມາຈົກເອົາດິນໄປເຮັດທາງຫັ້ນນະ ແລ້ວເຂົາຈົກສະເປະສະປະ ຕອນນັ້ນບໍ່ໄດ້ຢູ່ບ້ານ ມີແຕ່ພໍ່ແມ່ຢູ່. ຈົກແຖວນີ້ແປງຄັນຂຶ້ນບໍ່? ແມ່ນ ຢາກໃຫ້ມັນພຽງແລ້ວຄັນນີ້. ແປງຄັນໃຫຍ່ເນາະ. ແມ່ນ ອັນນີ້ເບິ່ງດູ ຄັນມັນຫຼຸບໆນູນໆ ຄັນເຮົາແປງແລ້ວມັນພໍໄດ້ປູກຜັກປູກຫຍ້າໄດ້ຫັ້ນນະ. ມັນຈົກໄດ້ບໍ່ຫີນອັນນີ້? ແຕ່ມັນແຂງນະ. ແຕ່ມັນແຕກ ມັນອັນນັ້ນຢູ່ເດ້. ຊິຍາດຂຶ້ນຢູ່ ແຕ່ວ່າມັນຊ້າຫັ້ນນະ. ຄ່ອຍຍາດຂຶ້ນ ຍາດຂຶ້ນ ຊິໄດ້ຢູ່ແຖວນີ້ ຍາດຂຶ້ນ ຊິໄດ້ ໄດ້ ມັນຊ້າ. ເອີ ໄດ້ຢູ່. ເພາະວ່າຄືຢ່າງເຊັ່ນໃນໜອງເອງຫັ້ນ ມັນກະໄດ້ຢູ່ເດ້ ມັນເປັນອັນອ່ອນຢູ່ຫັ້ນນະ. ທາງນັ້ນເດ້ສະ ດຶງຂຶ້ນເຮືອນບໍ່? ຄັນມັນດຶງໄດ້ ໃຫ້ມາ ຕະກີ້ເຂົາມາເອົາດິນນະ ຢາກເອົາຈັ່ງໃດກໍເອົາ. ພໍ່ແມ່ກະ ເຂົາພັດຄິດວ່າເຂົາຊິແປງໃຫ້ ແຕ່ວ່າມັນຊິໄດ້ ຈັກຊິໄດ້ສ່ຳໃດແລ້ວ ຊິງັດຂຶ້ນຢູ່ນີ້. ໂດຍ. ໜ້າຈະງັດຂຶ້ນໂຕນີ້ ລອກທາງເທິງນັ້ນ ເອີ ແຜ່ນໂຕນີ້ກັບໂຕນັ້ນ ມັນຕ້ອງລອງຂຸດເບິ່ງ ຫາກຊິອ່ອນຢູ່ໂຕນະ. ມັນແຕກຢູ່ເດ້ ແຕ່ໂຕນີ້ຫາບໍ່ແນ່ໃຈໂຕນີ້ເນາະ ມັນ ເອີ ພວກນັ້ນ ນີ້ແຫຼະ ສຳຄັນກໍຢາກໃຫ້ມັນຕໍ່ກັນນີ້ນະ ໜອງນີ້ ປາຍັງມີຢູ່ນະຫັ້ນເຕັມຢູ່. ຄືໃນໜອງເອງອະ ມັນຄືຊິໄດ້ຢູ່ ມັນອ່ອນຢູ່ຫັ້ນ ພວກອັນນັ້ນນະ. ອັນນີ້ເຂົາຈົກ ເຂົາບໍ່ໄດ້ແປງໃຫ້ນະ. ແປງເບິດແມ່ນບໍ່? ຄັນອ້ອມເລີຍເນາະ. ແມ່ນ ແມ່ນ ລະຫວາ ແປງຄັນອ້ອມ ຕັກຂຶ້ນ ຕັກຂຶ້ນເນາະ. ແມ່ນ. ທາງນີ້ ແຕ່ຂ້ານີ້ມັນນີ້ ຕັກມາໃສ່ມັນເຕັມນີ້ບໍ່? ແມ່ນ ໃຫ້ມັນພຽງ ເຮົານັ້ນຕໍ່ໄປຫັ້ນເນາະ ຢາກປຸກເປັນອັນເຮືອນນອນ ເຮືອນພັກຫັ້ນນະ. ນີ້ຈະແປງຄັນຂຶ້ນ ໄດ້ປັບລົງແລ້ວ ປັບ ບໍ່ປັບລົງກໍຕ້ອງເອົາໃສ່ສ່ຳກັນ. ແມ່ນ. ໃຫ້ມັນສະເໝີ ແມ່ນບໍ່? ແມ່ນ. ແຕ່ບັນຫາຫີນດານນີ້ແຫຼະ ມັນຊິແມ່ນ ມັນບໍ່ໄດ້ຕາມເຮົາຄິດຫັ້ນແຫຼະ. ບໍ່ ຄືສົມມຸດວ່າບໍ່ໄດ້ແລ້ວ ມັນເລິກໄດ້ປະມານໃດຫັ້ນນະ ຢ່າງເຊັ່ນບ່ອນມັນອ່ອນນີ້ນະ. ບ່ອນນີ້ໄດ້ເກົາຂຶ້ນເບິດແລ້ວ ແປງຂຶ້ນເບິດແລ້ວ ແຕ່ບ່ອນມັນອ່ອນກໍໄດ້ເກົາຂຶ້ນໄດ້ຢູ່ແລ້ວ ມັນບໍ່ມີບັນຫາ ບໍ່ຕິດ. ເພາະວ່າອັນນີ້ຫັ້ນເຂົາພໍດິນແລ້ວ ເຂົາບໍ່ໄດ້ແປງໃຫ້ເຮົາ ເຮົາບໍ່ໄດ້ຢູ່ບ້ານ ພາກັນໄປຮຽນເບິດຊ່ວງນັ້ນ ມີແຕ່ພໍ່ແມ່ຢູ່. ໂຕມັນອ່ອນຈັ່ງຊີ້ ໂອ້ຍ ເຮົາບໍ່ຄິດດອກ ຂຸດອອກແລ້ວ ເຈີແບບເປັນແຜ່ນນັ້ນ ແບບນັ້ນ ຄືແບບວ່າບ່ອນໃດມັນເລິກໆໄດ້ ເສຍນັ້ນ ເສຍເວລານະ. ເອີ ມັນບໍ່ຂຶ້ນ ມັນແຂງ. ຄືວ່າບ່ອນມັນອ່ອນຫັ້ນນະ ຄັນມັນຈົກເລິກລົງໄດ້ອີກກໍຈົກລົງຫັ້ນນະ ຄວາມໝາຍເຮົາວ່າຈັ່ງຊັ້ນ ແບບນັ້ນໄດ້. ແລ້ວກໍແຖວນີ້ບ່ອນໃດມັນຈົກໄດ້ ຈົກໃຫ້ມັນຕໍ່ກັນ ບໍ່ໄດ້ ແປງຄັນໃຫ້ ອັນນັ້ນກໍເປີໃສ່ອີກເນາະ ມັນໃກ້ເຮືອນພຸ້ນບໍ່? ໄດ້ ໃຫ້ມັນສູງ ໃຫ້ມັນມີພື້ນທີ່ອີກໜ້ອຍໜຶ່ງ ໃຫ້ມັນສູງພຽງງົວມາ. ກໍເລີຍວ່າ ງົບມັນຊິໄດ້ບໍ່ນີ້ ມັນຊິເທົ່າໃດນີ້ ມັນຫຼາຍກໍໄດ້ຈົ່ງໄວ້ແຫຼະ ບັດພ້ອມແລ້ວກໍຈຶ່ງໂທຫາ. ທາງນັ້ນກໍຈົກບໍ່? ມັນຈົກໄດ້ບໍ່? ຄັນຈົກໄດ້ຈົກ ລອງເບິ່ງເນາະ ບໍ່ໝັ້ນໃຈ ມັນເປັນດ້ານແບບນັ້ນ ຂອງນາຂ້ອຍມັນບໍ່ລົງ. ກໍບໍ່ຮູ້ວ່າມັນແຊ່ແຫຼະ ຈັກວ່າເຮົາງັດຂຶ້ນໄດ້ ຂ້ອຍກໍບໍ່ແນ່ໃຈ. ເອີ ປະກັນຢ່າມັນ ລອງເບິ່ງຫັ້ນແຫຼະ ຄັນໄດ້ມາບໍ່ແລະ. ລອງກ່ອນເນາະ ແຕ່ເລື່ອງຈົກນີ້ບໍ່ເພີ່ມວ່າ ເພາະວ່າດຽວນີ້ຫາງົບເຮົາບໍ່ທັນພ້ອມ ແຕ່ເບິ່ງອ້າຍເວົ້ານີ້ຄືຊິຫຼາຍແລ້ວ ເບິ່ງນີ້ສີໜ້ານີ້ ກໍບໍ່ຫຼາຍທັນທີ ແຕ່ງຂຸດຕົວນີ້ລົງນີ້ ເອົາໃສ່ລົດອອກໄປຖິ້ມກໍໄດ້ ຫີນດານ ເອົາໄປຖິ້ມໃສ່ ເຮົາຖິ້ມໃຫ້ກໍໄດ້. ເອີ ຄັນວ່າບໍ່ຢາກໃສ່ຄັນ ຢ້ານມັນປູກບໍ່ໄດ້ເນາະ. ແມ່ນ. ຢ້ານມັນເຮັດ ມີແຕ່ເອົາດິນຕົວມັນໝຸ່ນຂຶ້ນມາໃສ່. ເອີ ເພາະວ່າດິນຕອນນັ້ນກໍດິນເຮົາຫັ້ນ ແຕ່ບໍ່ຢາກໄປຂຸດໜອງໃໝ່ ແລ້ວຊິແປງເອົາໜອງນີ້ໃສ່ນ້ຳເລີຍຈັ່ງຊີ້ນະ ຄິດວ່າ. ແປງເບິດບໍ່ຂອບທາງນັ້ນກະ ແຖວນັ້ນບໍ່? ກໍຢາກແປງໝົດແຫຼະ ຄັນມັນ ອັນນັ້ນງາມເນາະ. ແຕ່ເນັ້ນໜັກກໍຄັນລຸ່ມພີ້ ເພາະວ່າຄັນນັ້ນມັນສູງຢູ່ເດ້ ເລັກໆນ້ອຍໆ ໃຫ້ມັນລຽບ ໃຫ້ມັນງາມຊື່ໆ. ກັບນ້ຳຫາ ນ້ຳມັນຢາກຊຶມອອກນອກຫາ ຍາມແລ້ງຫາ ມັນເປັນໄດ້ໃດ ມັນທາງພື້ນບໍ່? ມັນກໍລອດຫີນດານອອກໄປຈັກ ມັນສອດໄປ ເຮົາຖົມຫີນດານ. ມັນມີຮູບໍ່ຊະ? ມັນມີເຫັນບໍ່ ມັນອອກ? ບໍ່ເຫັນໃດ. ຄັນວ່າເຫັນບ່ອນມັນອອກ ບໍ່ເຫັນ. ຊິແປງໃຫ້. ໂອ້ ບ່ອນມັນອອກຫັ້ນບໍ່? ເຫັນແຕ່ວ່າບ່ອນມັນຊຶມອອກນອກທາງພຸ້ນ. ແມ່ນ. ຢ້ານຫີນດານ. ບໍ່ຮູ້ວ່າມັນຊຶມອອກຈັ່ງໃດ. ແປງໃຫ້ເພິ່ນມາຂຸດເລີຍ ຂຸດກ່ອນ ຂຸດເລີຍ. ຂຸດຄັນມັນບໍ່? ຂຸດເອົາດິນລົງກ່ອນ ຕຳໃຫ້ມັນແໜ້ນ ແລ້ວກໍເອົາດິນໃສ່. ຫັ້ນແຫຼະ ຕະກີ້ນ້ອງກໍວ່າຢາກເຮັດຈັ່ງຊັ້ນແຫຼະ. ຢ້ານມັນອອກແຖວນັ້ນລະບໍ່ ມັນຄິວ. ຄືສົມມຸດວ່າແປງດີໆ ບາດດຽວຫັ້ນນະ ປະມານເທົ່າໃດ? ແປງຂ້າງນີ້ມານີ້ເນາະ. ແມ່ນ. ແປງເບິດຫັ້ນແຫຼະ ໄດ້ຕັກອອກເບິດແລ້ວແຖວນີ້. ຫັ້ນແຫຼະ ໃຫ້ມັນເປັນໜອງນີ້ແຫຼະ. ມັນຕັກອອກເບິດແລ້ວແຖວນີ້ ຄັນມັນຊິຕັກອອກໄດ້. ເບິ່ງນີ້ ຊົງຊິງັດໄດ້ຢູ່ ບໍ່ແນ່ເບິ່ງນີ້ ໜ້າແມກໂຄນະຊິງັດຂຶ້ນ. ເຮົາກໍຕັກໃສ່ລົດ ດ້າມໄປປົງ ໄປຖິ້ມໃສ່ ກໍເອົາໄປຖິ້ມໃຫ້ ຖິ້ມແຖວເທິງນີ້ໄດ້ບໍ່? ໄດ້ ດິນເຮົາເບິດ. ແປງຂ້າງນີ້ມານີ້ເນາະ. ຄັນຖິ້ມຫັ້ນບໍ່? ຄັນຖິ້ມເຮົາຢາກໃຫ້ຖິ້ມຢູ່ຫັ້ນ ໄອ້ບ່ອນມັນເປັນໂສງນີ້ ເພາະວ່າມັນເປັນໜອງກໍບໍ່ພໍເປັນໜອງຫັ້ນນະ. ໄດ້ ໄດ້ ໄປຕື່ມທາງກໍໄດ້ ມັນກໍອອກຫຼາຍເຕີບ. ຕົວອ່ອນລະຂຶ້ນຄັນນະ ແປງຄັນນະ ສອງຝັ່ງ. ແມ່ນ. ມາທາງນີ້ໄປຫັ້ນ ບັນຫາມັນຢ້ານຕົວນີ້ນີ້ມັນບໍ່ອອກ ມັນແຂງ ແຕ່ວ່າຊິຂຸດລອງເບິ່ງຕົວນີ້. ອັນນີ້ກໍຊິງັດຈົນວ່າບໍ່ໄດ້ພຸ້ນແຫຼະ. ຕົວນີ້ງັດອອກແຕ່ໂນ້ນນີ້ໜ້າຈະອອກ ແຕ່ວ່າຂຸດລົງອີກຢ້ານບໍ່ອອກ. ເພາະວ່າມັນຍັງບໍ່ໄດ້ຖືກກັນແຊ່ນ້ຳທັງຊັ້ນສອງຫັ້ນນະ. ມັນຕ້ອງອັນນັ້ນໄປເນາະ. ມັນກັນ 10 ກວ່າປີແລ້ວ ໜ້າຈະອອກຢູ່ນີ້. ມັນກະຜຸຢູ່. ຕົວນີ້ກໍຊິງັດອອກທາງເທິງນີ້ ຄືຊິໄດ້ຢູ່ ແຕ່ວ່າຊິໃຫ້ຂຸດລົງໄປອີກ ຢ້ານມັນບໍ່ໄດ້. ບໍ່ໄດ້ກໍບໍ່ເປັນຫຍັງ ໂຕຂຸດໄດ້ກໍຂຸດເນາະ. ແມ່ນ. ແບບນັ້ນລະວະ ເພາະວ່າມັນແຂງ ມັນຊ້າ ມັນຂຸດບໍ່ລົງ. ອັນພວກອ່ອນພວກຫຍັງເອົາລົງອີກ ເອົາລົງອີກແມັດໜຶ່ງບໍ່? ແມ່ນ ຄັນມັນຈົກໄດ້. ລອງຂຸດເບິ່ງ ໄດ້ຢູ່ດອກ. ບໍ່ໄດ້ລອງນະ ກໍວ່າງົບກ່ອນ ວ່າງົບມັນຊິອັນນັ້ນ. ເວົ້າພື້ນແຜນວ່າ ແຕ່ບ່ອນ ແມ່ນ ດິນດານມັນຊິບໍ່ລົງ ບ່ອນໃດມັນເລິກໄດ້ເລິກໂລດ. ປະມານ ຢາກສະຕັອກນ້ຳໄວ້ ອັນນີ້ຂາດນີ້ ແມັດ 2 ແມັດເນາະ. ແມ່ນ. ແປງຄັນ ປະມານ 30,000 ພຸ້ນແຫຼະ. 30,000 ບໍ່? ແປງອອກໝົດ ມັນບໍ່ໄດ້ງ່າຍ ໃຊ້ລົດດ້າມອອກໄປອີກ. ເລິກໝົດສະເໝີກັນຕິແຖວນີ້ກະ. ບໍ່ແນ່ໃຈ ທາງນີ້ມັນເຫັນດານມັນພົດຂຶ້ນ. ມັນອາດຈະບໍ່ເລິກສ່ຳໃດດອກ ເພາະວ່າມັນເຫັນແຫຼະ ໂຜດຂຶ້ນມາແຫຼະ ອັນນີ້ກໍເຫັນ ແຕ່ວ່າກໍລອງຂຸດເບິ່ງ. ແຕ່ໂຕນີ້ເລິກບໍ່ໄດ້ຢູ່ແລ້ວ ໂຕນີ້ງັດອອກກໍຍັງຊິລຳບາກ ງັດອອກໄດ້ຢູ່. ຍັງເວົ້າກັບນ້ອງວ່າ ໂອ້ຍ ມັນຫາລົດຈົກຍາກຊິ ຄ່ອຍໆດັນເອົາບໍ່. ດັນມັນໃຫ້ບໍ່ຂຶ້ນ ແຕ່ລົດຈົກນີ້ກໍຍັງງັດຫຼາຍເຫິງເຕີບໄປຊິໄດ້. ປະມານ 30,000 ເນາະ ຕ້ອງຫາເງິນອີກແລ້ວ. ແຕ່ວ່າກໍມາດຸຢູ່ຕິແຖວນີ້ກະ. ກໍມີວຽກກໍຂຶ້ນມາຢູ່. ຫຼືບໍ່ໄດ້ເຂົາລົງມາເຮັດກໍໄດ້. ບັດເຮົາຂຶ້ນເມືອວຽກກໍມັນມີວຽກຢູ່ບ້ານ. ເພາະວ່າດຽວນີ້ຊິເຈາະບາດານແດ່ກັບຊິໜອງນີ້ນະ ເຮົາຄິດວ່າຢາກໄດ້ບາດານໃຫຍ່ແຫຼະ ດູດລົງມາໃສ່ໜອງຈັ່ງຊີ້ນະ. ເຮົາປູກຫັ້ນປູກນີ້ໄດ້ເບິດເນາະ. ແມ່ນ ດິນຕອນນັ້ນຫັ້ນແຫຼະ ແຕ່ວ່າຄັນມັນບໍ່ມີນ້ຳນີ້ບໍ່ໄດ້. ດຽວນີ້ຫາປູກທາງຫຼັງນະ ທາງຫຼັງສວນນີ້ ຢູ່ນີ້ ນ້ຳສ່ຳນີ້ໄດ້ຊິແຫ້ງໝົດແລ້ວ. ອັນນີ້ໄດ້ນ້ຳມາຕື່ມຫວ່າງຝົນຕົກມື້ວານນີ້ຫັ້ນໄດ໋ນີ້. ອັນນີ້ແຫ້ງໝົດເລີຍນີ້ ຫາກະມີນີ້ ໄຫຼລົງມາ ໃຄແຕ່ວ່າແຫ້ງເຕີບ. ເຮັດໜອງເຈົ້າແລ້ວກັບເຮັດຄອງພໍ່ໃຫຍ່ພົນແລ້ວກໍຊິຂຶ້ນເມືອ. ມາຖົມດິນໃຫ້ເຂົາກໍນັດເຂົາວັນຈັນ. ຄັນວ່າເຈົ້າເຮັດແລ້ວ ເຮົາວ່າງແລ້ວ ເຮົາຊິລົງມາເຮັດໃຫ້ ແລະເລື່ອງເງິນກໍວ່າກັນ. ເລື່ອງເງິນມັນບໍ່ທັນມີດຽວນີ້. ໂອ້ ບໍ່ມີກໍຢາກຫາ ເຮົາຊິໃຫ້ຄ້າງກໍຄ້າງ ບໍ່ເປັນຫຍັງຫັ້ນນະ. ເວົ້າກັນຫັ້ນນະ. ພັດຊິໃຫ້ຜ່ອນເດືອນເທົ່າໃດບັດນີ້? ຜ່ອນໄດ້ຈັກເດືອນ? ກັບເທົ່າໃດ? ເດືອນໜຶ່ງສອງເດືອນໄດ້ບໍ່? ກໍແລ້ວແຕ່ທ່ານ. ສ່ວນຫຼາຍນະ ເຮົາບໍ່ຄ່ອຍມັກເປັນໜີ້ ສ່ວນຫຼາຍຫາງົບໄດ້ແລ້ວ ອັນ ຢາກເຮັດຈັ່ງຊີ້ນະ. ເອົາປະມານ 2 ເດືອນ. 2 ເດືອນ. ທັນບໍ່? ທັນບໍ່? ດຽວລົມກັບນ້ອງກ່ອນ. ເຮົາຊິລົງມາເຮັດໃຫ້ ລົງມາເຮັດຂອງເຈົ້າແລ້ວກໍຊິຂຶ້ນເມືອຫັ້ນນະ. ຢ້ານຝົນຕົກແລ້ວມັນເຮັດບໍ່ໄດ້. ນ້ຳຫຼາຍ ຢ້ານມັນເຮັດບໍ່ໄດ້. ກໍມີນ້ຳ. ເພາະວ່າໜອງໂຕນີ້ຂາດທຸກປີເລີຍ. ດູດນ້ຳໄປໃສຊັ້ນ? ດູດນ້ຳຫົດຜັກ. ຂ້ອຍໃສ່ຄອງໃສ່ໄກ່ຊື່ໆນະ ບົກແຫ້ງອີ່ຫຼີປີນີ້. ແຕ່ເກົ່າຫັ້ນກະ ມັນກະຍັງໄຄຢູ່ ແຕ່ປີນີ້ເຮັດສວນແລ້ວມັນກະບົກ ແຕ່ວ່າດິນຕອນນັ້ນວ່າຢາກເຮັດປູກຜັກນີ້ ຄັນມັນບໍ່ມີນ້ຳນີ້ແລ້ວອີກແລ້ວ. ມັນໄດ້ເອົາດອນນີ້ອອກກະຊິ ນ້ຳມັນກະຊິມາຢູ່ດອກ ມາຂຸດໂຕນີ້ລົງນຳນະ. ຂຸດໂຕນີ້ລົງອີກ ຫີນດ້ານນີ້ເບິ່ງນຳກັນແຫຼະ. ຄື 30,000 ນີ້ແມ່ນຖົມຮູຫົວເນາະ ຖົມຮູຫົວແປງຄັນໃຫ້ເບິດ. ແປງເລາະແປງມັນລະຍ່າງແປງ. ແລ້ວກໍຊິມາປັບໃສ່ມັນພຽງໃສ່ດິນ. ອັນຍົກຂຶ້ນອີກບໍ່? ຍົກຂຶ້ນມາກໍໄດ້ ມັນຕ່ຳ. ເນາະ ເອົາພຽງຂອບເທິງກໍໄດ້ ພຽງຂອບທາງນັ້ນ. ຂອບເທິງພຸ້ນບໍ່? ແມ່ນ ເພາະວ່ານ້ຳແນວໃດມັນກະໄດ້ລະດັບແຕ່ພຽງນີ້ຢູ່ແລ້ວເນາະ ມັນບໍ່ຂຶ້ນກວ່າໜ້າດິນເດີມ. ນະ ເຮົາຕື່ມຂຶ້ນອີກກໍໄດ້. ຕື່ມຂຶ້ນອີກ ທາງນີ້ກໍຍົກຂຶ້ນອີກກໍໄດ້. ຕ່ຳ. ເອົາ ໄດ້ແລ້ວຊະ. ດຽວປຶກສາກັບນ້ອງກັບນຸ່ງກ່ອນ ພາເພິ່ນໄປເບິ່ງດິນແຫຼະພີ່ນ້ອງ. ຄືທິບຫັ້ນຄິດວ່າບໍ່ທັນໄດ້ຢາກເຮັດຕອນນີ້ ເພາະວ່າເງິນບໍ່ທັນໄດ້ພ້ອມນະ. ເວລາເຮັດຫຍັງຫັ້ນຢາກຖ້າໃຫ້ເງິນພ້ອມຈັ່ງເຮັດ ບໍ່ຢາກເປັນໜີ້ ສ່ວນຫຼາຍກໍບໍ່ຢາກເປັນໜີ້ຫັ້ນແຫຼະພີ່ນ້ອງ. ແຕ່ເພິ່ນຫັ້ນແບບວ່າ ຢາກໃຫ້ທິບຫັ້ນຈົກເລີຍເລື່ອງເງິນ ລາວໃຫ້ຕິດໜີ້ໄວ້ກໍໄດ້ ແລ້ວກໍຈຶ່ງຈ່າຍພາຍໃນ 2 ເດືອນ ວ່າຊັ້ນ. ທາງຢາກເຈາະນ້ຳບາດານແດ່ ມື້ວານນີ້ກໍໄປຖາມນ້ຳບາດານແຫຼະພີ່ນ້ອງ. ຕອນນັ້ນທີ່ເວົ້າປະມານ 60,000 ເນາະ ທີ່ເຂົາເຈົ້າຈະເຈາະໃຫ້ເປັນບໍ່ໃຫຍ່ຫັ້ນນະ 100 ແມັດ ບໍ່ 6 ນິ້ວ ເລິກ 100 ແມັດ ລາຄາ 60,000 50,000 60,000. ມື້ວານນີ້ພໍດີວ່ານ້ອງຊາຍໄປຊື້ນ້ຳມັນຢູ່ປ້ຳນີ້ ແລ້ວປ້ຳນ້ຳມັນນະ ເຂົາເຈົ້າຈົກບໍ່ ບັດນີ້ຫັ້ນນະ ເຂົາເຈົ້າຈົກປ້ຳລົມຫັ້ນນະ ຈົກບຶດດຽວໜຶ່ງໄດ໋ພີ່ນ້ອງ ບໍ່ຮອດຊົ່ວໂມງຊ້ຳມັ້ງ ຫຼືວ່າປະມານຊົ່ວໂມງໜຶ່ງນີ້ແຫຼະ ແປັບດຽວໜຶ່ງໄດ້ນ້ຳແລ້ວ. ຖາມເຂົາເຈົ້າວ່າເຈາະເລິກຈັກແມັດ 60 ແມັດວ່າຊັ້ນ. ຖາມວ່າລາຄາເທົ່າໃດ ເຂົາເຈົ້າວ່າ ຮູ້ສຶກວ່າຊິເປັນປະມານບໍ່ 6 ນິ້ວນີ້ແຫຼະ ມື້ວານ 30,000 ຕໍ່ໄດ້ກໍ 27,000 ຈັ່ງຊີ້ນະ. ຄິດວ່າ ເອະ ຢາກເຈາະເດ້ ແຕ່ວ່າຕອນນີ້ເຮົາຍັງຫຍຸ້ງເລື່ອງນາ ກໍເລີຍເອົາເບີເຂົາເຈົ້າໄວ້ວ່າ ຖ້າແບບມື້ໜ້າເຮົາມີງົບແລ້ວ ເຮົາກໍໂທຫາເຂົາ ແລ້ວເຂົາກໍຊິມາເຈາະໃຫ້. ທີ່ຈິງນະ ເຂົາຢາກເຈາະເລີຍ ແຕ່ເຂົາມາແລ້ວພີ່ນ້ອງ ແຕ່ວ່າກໍຍັງບໍ່ທັນໄດ້ຕົກລົງກັບເຂົາ ຍັງບໍ່ທັນໄດ້ເຈາະ. ເອົ້າ ມັນຍັງຫຍຸ້ງຍາກ ແຕ່ວ່ານ້ຳໃຊ້ນີ້ກະ ອົດອາບນ້ຳເຄັມມາຫຼາຍແລ້ວເດ້ພີ່ນ້ອງ ແຫຼໆ ໜຶ່ງ ສີຜິວນີ້ທີ່ມັນແຫຼລົງແຫຼລົງ ກະເປັນຍ້ອນນ້ຳນີ້ແຫຼະພີ່ນ້ອງ ນ້ຳເຄັມໆເດ້ ໝ້າເຂົ້າ ກິນເຂົ້າກະຍັງເຄັມ ແລ້ວກະຕາກແດດແດ່ເນາະ ວຽກເຮົາສ່ວນຫຼາຍມັນກະໄດ້ຕາກແດດຊ່ວງນີ້ພີ່ນ້ອງ ກະເລີຍວ່າ ຢາກຜິວຄ້ຳ ແລະອີກຢ່າງນອນເດິກ ຕາໂກນນີ້ນະ. ມື້ຄືນນີ້ກະສອດແຈ້ງໄປເບິ່ງໝໍລຳເລື່ອງ ແມ່ທິບລາວມັກເດ້ ໝໍລຳເລື່ອງ ພໍ່ທິບກໍມັກ ມັກສະໄໝແຕ່ກີ້. ປົກກະຕິຄົນເວລາຮ້ອງ ເວລາປົກກະຕິກໍຊິຮ້ອງເພງແມ່ນບໍ່? ແຕ່ວ່າພໍ່ທິບນະບໍ່ໄດ້ ເວລາລາວຮ້ອງລະ ລາວຈະຮ້ອງໝໍລຳ ລາວຈະລຳ. ພໍ່ທິບນະມັກ ມັກໝໍລຳ ເສຍດາຍເພິ່ນບໍ່ຢູ່ແລ້ວ. ດຽວນີ້ມີແຕ່ໝໍລຳມາບ້ານ ບ່ອນນັ້ນບ່ອນນີ້ມີງານເພິ່ນກະຈ້າງມາ ງານວັດບ່ອນນີ້ບ່ອນນັ້ນ. ປີນີ້ກໍຖືວ່າມາບັກຫຼາຍໆພຸ້ນນະພີ່ນ້ອງ ວັດໃດກະຈ້າງໝໍລຳເລື່ອງມາ ພໍ່ທິບພັດບໍ່ໄດ້ຢູ່ແລ້ວ. ແຕ່ຄິດຮອດລາວ ລາວມັກ. ແຕ່ກ່ອນອັນ ແບບສະໄໝແຜ່ນຊີດີເນາະ ກະຊິມັກຊື້ໝໍລຳເລື່ອງມາເບິ່ງ ກັນຫາສາລີ ນົກກະຍາງຂາວ ແລ້ວກະອີ່ຫຍັງສະໄໝກ່ອນນະພີ່ນ້ອງ ຄະນະນັ້ນ ປອຍສະຫຼາດນ້ອຍຫຍັງ ເບິ່ງດີໆ ເບິ່ງ ແລ້ວກະເບິ່ງໝໍລຳອີສານ ນ້ອງໃໝ່ເມືອງຊຸມແພຫຍັງສະໄໝນັ້ນ ໂອ້ຍ ຄັກຂະໜາດ. ປະມານນີ້ພີ່ນ້ອງ. ພີ່ນ້ອງຄິດວ່າຈັ່ງໃດດີພີ່ນ້ອງ? ເຂົາເຈົ້າໃຫ້ຕິດໜີ້ ດຸດຕິດໜີ້ ແລ້ວຄ່ອຍຜ່ອນເອົາ ຫຼືວ່າລໍງົບໄດ້ຈຶ່ງເຮັດ? ເພາະວ່າເຂົາເຈົ້າວ່າຖ້າແມ່ນພ້ອມ ເຂົາເຈົ້າກໍຊິມາເຮັດໃຫ້ຕາມຫຼັງຫັ້ນນະ. ຄືເປັນຫຍັງຕ້ອງຟ້າວເຮັດປີນີ້ ຄືບໍ່ເຮັດປີໜ້າຫັ້ນນະ? ຄືທິບຫັ້ນວ່າຊິປູກຕົ້ນໄມ້ໃຫ້ມັນທັນປີນີ້ ດິນໂຕທາງຫຼັງຫັ້ນ ດິນໂຕນັ້ນທິບຊື້ແລ້ວ ແລ້ວກໍວ່າຊິປູກຕົ້ນໄມ້ ເຮັດສວນໄຜ່ ເຮັດສວນໄຮ່ປະສົມປະສານ ກະເສດປະສົມປະສານທີ່ພີ່ນ້ອງເຊຍໃຫ້ເຮັດຫັ້ນເດ້. ເພາະວ່າໂຕນີ້ເຮົາກໍເຮັດຢູ່ ແຕ່ວ່າມັນພື້ນທີ່ໜ້ອຍ ແລ້ວຊິໄປເຮັດໂຕນັ້ນ. ແຕ່ວ່າທີນີ້ມັນມີບັນຫາເລື່ອງນ້ຳ ຄັນທິບແກ້ເລື່ອງນ້ຳບໍ່ໄດ້ ທິບກໍບໍ່ສາມາດເຮັດໄດ້ປີນີ້. ທີນີ້ທິບກໍເລີຍວ່າ ເຮັດຈັ່ງໃດນໍໃຫ້ມັນທັນຍາມຝົນປີນີ້ຫັ້ນແຫຼະ ທີ່ວ່າຈົ່ມເລື່ອງນ້ຳບາດານກັບໜອງນີ້ແຫຼະ. ສົມມຸດວ່າເຮົາເອົາບາດານມາ ເຮົາກໍຈົກມາໃສ່ໜອງ ຫຼືວ່າໜອງເຮົາຄ່ອຍປັບປຸງປີໜ້າ ໃສ່ແບບນີ້ໄປກ່ອນບໍ ຫຼືຈັ່ງໃດ? ພີ່ນ້ອງຄິດເຫັນວ່າຈັ່ງໃດ? ລະຫວ່າງ ໜຶ່ງ ດຸດເລີຍຕິດໜີ້, ສອງ ເກັບງົບໄດ້ແລ້ວຄ່ອຍມາດຸດ ຄ່ອຍມາຈົກ ຫຼືວ່າ ສາມ ບໍ່ຕ້ອງຈົກປີນີ້ ໄປຈົກປີໜ້າ ແຕ່ປີນີ້ເອົາງົບໄປເຈາະບາດານກ່ອນ 27,000 ແລ້ວກໍເຮັດສວນ ໂຕໃດດີພີ່ນ້ອງ? ນີ້ແຫຼະຜູ້ຍິງ ບາງທີແບບມັນຄິດເອງເອີເອງ ບາງທີມັນກໍຄິດບໍ່ອອກເດ້ ບາງທີມັນກໍແບບເນາະ ໜຶ່ງຄົນໜຶ່ງໄອເດຍ ສອງຄົນສອງໄອເດຍ ສາມຄົນສາມໄອເດຍ ແມ່ນບໍ່ພີ່ນ້ອງ? ຫຼາຍຄົນແລກປ່ຽນຄວາມຄິດເຫັນກັນ ລອງເບິ່ງເດີພີ່ນ້ອງ ເປັນທີ່ປຶກສາໃຫ້ທິບແດ່. ກໍຖືວ່າຢາກເຮັດອີ່ຫຍັງໃຫ້ມັນລຽບຮ້ອຍ ຖ້າແບບມື້ໜຶ່ງທີ່ໄປຢູ່ກັບຄອບຄົວ ມີຄອບມີຄົວໄປຫັ້ນນະ ນ້ອງນຸ່ງທີ່ວ່າຢູ່ນີ້ ເຂົາກໍຊິສາມາດເພິ່ງພາຕົວເອງໄດ້ ເຮັດຫຍັງດ້ວຍຕົວເອງໄດ້ ມີນ້ຳສະດວກ ມີທີ່ສະດວກ ອີ່ຫຍັງເຂົາກໍສືບຕໍ່ ກະທິບກໍບໍ່ຕ້ອງແບບລ້ຽງອີກຫັ້ນນະ ເພາະວ່າຕອນນີ້ກະແມ່ທິບກັບທິບກໍຖືວ່າຍັງເປັນເສົາຫຼັກໃຫ້ນ້ອງໆຢູ່ ນ້ອງໆກໍຍັງ ກະຖືວ່າຍັງແບບວ່າລ້ຽງຕົວເອງກໍບໍ່ທັນກຸ້ມຫັ້ນນະ ເຂົາກໍເຮັດຢູ່ ກໍຊິກຸ້ມຢູ່ ແຕ່ວ່າຄັນເຂົາຢູ່ແຕ່ເຂົາຫັ້ນນະ ແຕ່ກໍຊິລຳບາກກວ່ານີ້ຫັ້ນນະ. ປະມານນີ້ພີ່ນ້ອງ ນີ້ກໍເປັນຄອບຄົວໃຫຍ່ເນາະ ຄອບຄົວທີ່ແມ່ຍັງຢູ່ພີ່ນ້ອງ. ສົມມຸດວ່າແຍກກັນກິນເຂົ້າ ແຍກກັນທຳມາຫາກິນ ກະຢ້ານແມ່ເຫງົາ ຢາກໃຫ້ແມ່ແບບລ້ອມລອບດ້ວຍນ້ອງໆ ຫຼານໆ ໃນຊ່ວງນີ້ ເພິ່ນກະຈັກຊິຢູ່ນຳເຮົາໄດ້ອີກຈັກປີຫັ້ນນະພີ່ນ້ອງ. ຢ່າງທີ່ເປັນຄວາມສະບາຍໃຈຂອງແມ່ ເປັນຄວາມສຸກຂອງແມ່ ກໍເລີຍກະປ່ອຍໄປຈັ່ງຊັ້ນກ່ອນ. ປະມານນັ້ນພີ່ນ້ອງ ລູກເນາະ ແມ່ຈັ່ງໃດກໍຫ່ວງ ຂະໜາດລູກຢູ່ພູຢູ່ວຽງຈັນ ແມ່ກໍຍັງສົ່ງເງິນໃຫ້ຢູ່ເດ້ ຄັນເຂົາບໍ່ທວງບໍ່ທັນເນາະ. ໃນເມືອງມັນກໍຄ່າໃຊ້ຈ່າຍຫຼາຍກວ່າຢູ່ພີ້ຫັ້ນນະ. ປະມານນີ້ແຫຼະພີ່ນ້ອງ ພາລະກິດຍັງເຍອະແຍະ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ຂອບຄຸນຫຼາຍໆສຳລັບການຕິດຕາມ ຂອບຄຸນຫຼາຍໆທຸກຄອມເມັນ ທຸກກຳລັງໃຈທີ່ມີໃຫ້ເລື້ອຍມາ. ເຈີກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງ. ສະບາຍດີ.